າຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນ ມື້ນີ້ເຂົ້າກັບຊ່ອງຕິ່ງຕິ່ງ ສຽງນ້ອຍເນາະ. ມາມື້ນີ້ມາແກງໜໍ່ໄມ້ນຳກັນເດີພີ່ນ້ອງ. ບໍ່ແມ່ນໃດ ອຸ້ຍ ບໍ່ແມ່ນແກງເດີພີ່ນ້ອງ ຕົ້ມ ຕົ້ມໜໍ່ໄມ້. ມື້ນັ້ນແກງເຫັດລະໂງກ ມື້ນີ້ແກງ ແຕ່ວ່າໜໍ່ງາມແທ້ ໜໍ່ງາມແທ້. ໜໍ່ຫຍັງ? ໜໍ່ບົງຕິ ບໍ່ແມ່ນໜໍ່ໄລ່ຕິ? ໜໍ່ບົງ ເບິ່ງແນ່ ອ່ອນຂາວໆຊະ ຂາວນີ້ສຸດຍອດເລີຍພີ່ນ້ອງເອີຍ ຄັກໆ. ບໍ່ໄດ້ກິນດົນແລ້ວ ຢາກໄປຫາເດ້ ຍາມນີ້ມັນອອກຫຼາຍໃດ໋. ມຶງຫາບໍ່ຢູ່ບ້ານຂ້ອຍ? ເມືອບໍ່? ແທ້ໃດ໋ ບ້ານຂ້ອຍຫຼາຍ ກໍຢາກເມືອເດ້. ຍາມນີ້ມີແຕ່ຮວກ ແລ້ວກະໂຕ ຫາກິນງ່າຍຍາມນີ້. ຍາມນີ້ຫາກິນງ່າຍ ມີເຫັດປວກ ແລ້ວກະເຫັດລະໂງກ ເຫັດເຜາະ ເຫັດຫຼາຍອັນຫຼາຍແນວພີ່ນ້ອງ. ໂອ້ຍ ວ່າລະຕິດແດດ. ອຸ້ຍ ຢາກກັບບ້ານ. ນີ້ບັນຍາກາດພີ່ນ້ອງ ຈະແລງ ຍາມແລງເດີ. ດົນໆຈຶ່ງໄດ້ເອົາຄລິບລົງໃຫ້ທຸກຄົນໄດ້ເຫັນນະ ຢູທູບນີ້ ບໍ່ມີເວລາທຸກຄົນ ຊ່ວງນີ້ຈົດແຕ່ອໍເດີນະ ຈົນເກືອບບໍ່ມີເວລາລົງຮອດຢູທູບເນາະ. ຈັ່ງໃດກໍທັກທາຍກັນແດ່ເດີ ຢູ່ຮັບຊົມຢູ່ປະເທດໃດ ບ້ານໃດເມືອງໃດເນາະ ທັກທາຍຈຽງແດ່. ຍິນດີທີ່ໄດ້ຮູ້ຈັກດ້ວຍ ໃຜຢູ່ປະເທດອະໄລກໍເມັ້ນມາບອກດ້ວຍນະ. ນີ້ ໃກ້ຈະສຸກແລ້ວ. ໂອ້ ຕົ້ມແຈ່ວກະປິນີ້ແຊບສຸດຍອດເລີຍແຫຼະ. ໂອ້ ຟົດແລ້ວພີ່ນ້ອງ ຊິໄດ້ກິນແລ້ວຕໍ່ໄປນີ້ນະ. ເບິ່ງທາງນັ້ນກໍຕີບານຢູ່ ໄອ້ຊັ້ນ ທີມງານຕີບານ ຄັກແທ້ ແບບນີ້ມີໝູ່ຕີລະ. ທາງນີ້ກໍຕົ້ມໜໍ່ໄມ້. ໂອ້ ຟົດແລ້ວ. ມື້ນີ້ມາເບິ່ງຂອງກິນພໍ່ຄ້າລາວບອກຕໍ່ ມີຫຍັງແດ່? ມາ ບຶກກ່ອນໜໍ່ໄມ້ກຳລັງປຸງ. ໂອ້ ປຸງຍາວແລ້ວ ປີໜ້າມັນກໍເປັນໜໍ່ແລ້ວ. ມຶງຊິພາໄປເລາະສວນອີກເນາະ. ອັນນີ້ດົກ ກໍໝາກກະຈຽບເດີນີ້. ຊິເປັນໝາກລະໄດ໋ນີ້ ປູກເອງກິນເອງພີ່ນ້ອງເອີຍ. ອັນນີ້ກໍໜໍ່ໄມ້ຊື້ເອງເນາະ. ພວກຄະລໍພວກຊື້ເປັນໜໍ່ແລ້ວ ປີໜ້າມັນກໍເປັນໜໍ່ໃຫຍ່ແລ້ວນີ້. ໂອ້ ຊື້ເອົາລະກະປົງຍາວເລີຍເບິ່ງ. ໂອ້ ຄັກ ພີ່ນ້ອງເບິ່ງໝາກກະຈຽບຫຼາຍແຮງ. ໂອ້ ສວນບ້ານ ສວນຢູ່ຫຼັງບ້ານນະ ອັນນີ້ນະ. ເບິ່ງໜໍ່ໄມ້ນີ້. ພີ່ນ້ອງ ມີດິນກໍປູກຄັກຢູ່ໜໍ່ໄມ້ນີ້ເບິ່ງ ປູກງ່າຍ ປົງຍາວແຮງລະ ຫາກະມາປູກປີນີ້ ສຸດຍອດເລີຍ. ອື້ດິ ເປັນດອກແລ້ວນີ້ ດອກກະຈຽບ. ໂອ້ ຫຼາຍຄັກຫຼາຍແນ່ດອກກະຈຽບ. ເບິ່ງ ສວນຫຼັງບ້ານນ້ອຍໆເດີອັນນີ້. ໂອ້ ທາງນັ້ນກໍມີເບ້ຍໄມ້ຫຼາຍແຮງ. ຢ່າລືມເດີ ໃຜເຫັນຄລິບນີ້ກະກົດໄລກົດແຊໃຫ້ຈຽງແນ່ ເປັນກຳລັງໃຈໃຫ້ຈຽງແນ່ເນາະ. ດົນໆຈຶ່ງໄດ້ອອກມາລົງຖ່າຍຄລິບຢູທູບລົງເນາະ ເພາະວ່າບໍ່ມີເວລາ ຊ່ວງນີ້ກະມີວຽກຫຼາຍແນ່ນະພີ່ນ້ອງເອີຍ. ແພັກເຄື່ອງທຸກມື້ເນາະ ແລ້ວກະສົ່ງບິນໃຫ້ລູກຄ້າທຸກມື້ເດ້ ເຮົາຂາຍອອນລາຍເດ້ພີ່ນ້ອງ. ແລ້ວກະມາເຮັດຢູທູບອີກ ຍັງບໍ່ຜ່ານກົດປານນີ້ ໃຜຮູ້ອີ່ຫຍັງກະເມັ້ນມາບອກແນ່. ຕອນນີ້ຈຽງຫາກະເລີ່ມໃໝ່ເນາະ ຍັງບໍ່ຮູ້ເຮັດຫຍັງຫັ້ນນະ ຫາກະຫຼິ້ນຢູທູບຄັ້ງແລກ. ຜູ້ຕິດຕາມກະ 20,000 ແລ້ວ ຂອບໃຈຫຼາຍໆຄົນທີ່ມາຕິດຕາມຢູທູບຈຽງເດີ. ນີ້ ຖ້າຜ່ານກົດເນາະ ຄືຊິຄັກ ເພາະວ່າຈຽງຍັງບໍ່ໄດ້ຜ່ານກົດ ຍັງບໍ່ເຄີຍໄດ້ສ້າງຢູທູບຈັກເທື່ອ. ໂອ້ ເບິ່ງໃຫ້ຈົບເດີພີ່ນ້ອງ ເປັນກຳລັງໃຈໃຫ້ກັນແນ່ ກົດໄລກົດແຊແນ່ເນາະ. ໂອ້ ອັນນີ້ກໍຄືຕົ້ນດອກແຄເດີນີ້. ວ້າວ ສວຍງາມມາກ ຍາມຝົນຕົກລະກະໃບໄມ້ນະກຳລັງປົ່ງງາມໆເດີ. ອັນນີ້ຜັກຫວານປ່າເດ້ພີ່ນ້ອງ ໃຜເຄີຍເຫັນແນ່ນີ້. ໂອ້ ດອກແຄງາມແຮງ ໃບຂີ້ຫູດກຳລັງເປັນໝາກແລ້ວ. ຕົ້ນນັ້ນຫຍັງ ຕົ້ນໝາກຫຍັງວະ ໝາກຕອງ. ໂອ້ ໝາກຕອງສູງກວ່າຄົນແລ້ວ ສູງຈົນຄົນແລ້ວ. ເບິ່ງ ສູງແຮງ. ຜັກຂະ ປູກຫຼັງບ້ານ ຖ້າເບິ່ງມັນໃຫຍ່ໂລດພີ່ນ້ອງ. ຫວີ ອັນນີ້ກໍສຳຄັນເລີຍໄດ໋ ກໍມາຫຼອດພີ່ນ້ອງ ຫຼາຍແຮງເບິ່ງ. ຖ້າມັນເປັນມານະ ເຕັມກໍເລີຍແຫຼະ. ນີ້ ອັນນີ້ກໍຄືກະມະຍົມ ໃບມັນປົ່ງຫຼາຍແຮງແລ້ວ. ປີໜ້າປີໃນກະເລີ່ມໄດ້ກິນໝາກແລ້ວນີ້. ອັນນີ້ຄືຫຼັງບ້ານເດີ. ສຳລັບໃຜເຫັນຄລິບນີ້ກໍກົດໄລກົດແຊຈຽງແດ່ເດີ ແລ້ວກໍເປັນກຳລັງໃຈໃຫ້ແດ່ເນາະ. ຢາກໃຫ້ມັນຜ່ານກົດໄວໆຫັ້ນນະ. ໂຕນີ້ຍັງບໍ່ຜ່ານກົດເທື່ອເນາະ ກຳລັງພະຍາຍາມອັບຄລິບລົງໃຫ້ທຸກຄົນໄດ້ເບິ່ງຫັ້ນແຫຼະ. ຄັນມີເວລາກະຊິໄດ້ເຮັດຄລິບມ່ວນໆໃຫ້ທຸກຄົນໄດ້ເຫັນເນາະ. ໃຜຕິດຕາມບໍ່ຜິດຫວັງແນ່ນອນເດີ. ແລ້ວກະຊິເອົາຄລິບບັນຍາກາດທຳມະຊາດໃຫ້ເບິ່ງເນາະ. ສຳລັບຄລິບນີ້ຕຽງກະຂໍລາຕົວໄປກ່ອນເດີ. ຂອບໃຈຫຼາຍໆທີ່ມາຮັບຊົມແຕ່ຕົ້ນຈົນຈົບເນາະ. ກົດໄລກົດແຊໃຫ້ແດ່ເດີ.